ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມື້ກີ້ນີ້ແມ່ຕາອັນນັ້ນນະ ຕຽມຜັກຊອຍອັນນະ ໝູສາມຊັ້ນໄວ້ເນາະພີ່ນ້ອງ ໄວ້ເຮັດຂົ້ວຜັກ ຫຼືວ່າຜັດຜັກລວມຫັ້ນນະເນາະພີ່ນ້ອງ ໃສ່ໝູສາມຊັ້ນເນາະ. ແມ່ຕາກໍຕຽມແລ້ວລຽບຮ້ອຍແລ້ວ ບັດນີ້ແມ່ຊິມາຜັດພີ່ນ້ອງເອີຍ. ບັດນີ້ມາເບິ່ງນຳກັນເນາະ ວ່າແມ່ຕາຊິຜັດນີ້. ແຟນແມ່ຕາເພິ່ນກໍເບິ່ງໂທລະທັດຢູ່ທາງຫຼັງ ນີ້ຊິໃຫ້ເບິ່ງພີ່ນ້ອງ. ເດ້ ແມ່ຕາຕຽມໄວ້ ກະທຽມກໍສັບແລ້ວລຽບຮ້ອຍແລ້ວພີ່ນ້ອງ ໃສ່ໜ້ອຍໜຶ່ງ. ເດ້ ໝູສາມຊັ້ນທີ່ແມ່ຕາຊອຍໄວ້ມື້ກີ້ເນາະ ຫັ່ນໄວ້ມື້ກີ້ນີ້ ນີ້ ຜັກແມ່ຕາ ຂົ້ວຜັກລວມ. ເຂົ້າກໍຫຸງສຸກລຽບຮ້ອຍແລ້ວເດີພີ່ນ້ອງເອີຍ ເຫັນບໍ່? ເຂົ້າກໍໄດ້ ເຫັນບໍ່ພີ່ນ້ອງ? ຄົນດຽວເນາະ ແຟນກໍກິນນຳຄືເກົ່າ ເພິ່ນມັກເຂົ້າ ເພິ່ນມັກກິນຢູ່ເຂົ້າພີ່ນ້ອງ. ນີ້ ຕາກໍຊິມາຜັດມາຂົ້ວພີ່ນ້ອງເອີຍ. ໝໍ້ກໍຕຽມແລ້ວບັດນີ້ ຕາກໍ ໂອ້ ເຕົາຄືໃຊ້ຢູ່ກໍຍັງຫຼົງພີ່ນ້ອງເອີຍ. ແມ່ຕາກໍຊິເອົານ້ຳມັນມະກອກໃສ່ບັດນີ້ນີ້. Chérie, tu peux m'ouvrir les bouteilles, s'il te plaît? ໃຫ້ແຟນອັນນັ້ນໃຫ້ ໄຂນ້ຳມັນມະກອກບໍ່ໄດ້ ແມ່ຕາລືມໄຂໄວ້ພີ່ນ້ອງ. Le maître cuistot, il est là. Merci chéri. Hop là! Et voilà. Merci bébé. ແມ່ຕາໃສ່ນ້ຳມັນມະກອກລົງໄປ. Le commis. ຂົ້ວຜັກເນາະພີ່ນ້ອງເນາະ. ຂົ້ວໝູສາມຊັ້ນກິນແຊບໆ. ຕຽມຄິດຢາກເນາະ ນ້ອງ ດົນແລ້ວເຮົາກິນກໍຄືວ່າອັນນັ້ນແຫຼະ ກິນຜັກຫຼາຍໆມັນດີເນາະພີ່ນ້ອງ. ຜັກຫຼາຍໆ ໃສ່ກະທຽມລົງໄປໄດ້ພີ່ນ້ອງເອີຍ ເຫັນບໍ່? ກະທຽມ ໝໍ້ຮ້ອນໆ ກໍໃສ່ລົງກ່ອນພີ່ນ້ອງຈ້າ. ໝໍ້ຍັງບໍ່ຮ້ອນເລີຍ ໃສ່ກະທຽມລົງໄປແລ້ວພີ່ນ້ອງ. ອັນນີ້ກໍໝູທີ່ແມ່ຕາຊິຍ່າງໃຫ້ແຟນແມ່ຕາ ຊິປີ້ງໃຫ້ເພິ່ນ. ອັນນີ້ເດ້ ໝູສາມຊັ້ນຄືກັນແຫຼະພີ່ນ້ອງ. ແຕ່ວ່າຂອງກິນກໍມີຢູ່ ຂອງກິນເກົ່າກໍມີຫຼາຍຢູ່ພີ່ນ້ອງ. ແຕ່ວ່າມັນ ເພິ່ນຊື້ພິດຊາມາມື້ວານນີ້ກໍຍັງກິນບໍ່ເບິດ ແມ່ຕາຫາບໍ່ຢາກພິດຊານຳເພິ່ນພີ່ນ້ອງເອີຍ. ແມ່ຕາກໍຊິມາເຮັດຂົ້ວນີ້ແຫຼະເນາະພີ່ນ້ອງເນາະ ຂົ້ວຜັກກິນເນາະພີ່ນ້ອງ. ນີ້ກະທຽມກໍເລີ່ມລະ. ປາໜ້ອຍໜຶ່ງເນາະພີ່ນ້ອງເນາະ. ໄດ້ແລ້ວ ໄໝ້ໝົດແລ້ວພີ່ນ້ອງ. ອັນນີ້ແມ່ຕາກໍໃສ່ຊີ້ນລົງໄປ ຊີ້ນລົງໄປພີ່ນ້ອງ. ຊີ້ນແມ່ຕາຫັ່ນ ໂອ້ຍ ມັນຄືພັນກັນແບບຊີ້ພີ່ນ້ອງ ຊອຍບໍ່ຂາດບໍ ຫຼືວ່າຈະໄດ້ຫັ່ນບໍ່ຂາດບໍ. ເອົາເນາະ ຖ້າແປັບໜຶ່ງເດີພີ່ນ້ອງເດີ. Moi aussi, je fais gros bisous. ໂອ້ຍ ລູກສາວເພິ່ນໂທມາພີ່ນ້ອງ. ນັ້ນລະ ລູກສາວໂທມາຫາພໍ່ເພິ່ນ. ຊີມເບິ່ງກ່ອນເດີພີ່ນ້ອງເດີ. ແຊບບໍ່ແຊບກໍກິນເນາະພີ່ນ້ອງເນາະ ເຮັດເອງແຊບເອງ. ນົວແກ່ພີ່ນ້ອງ ໃສ່ຜັກລົງໄປກໍຄືຊິພໍດີເນາະພີ່ນ້ອງເນາະ. ຜັກກໍຫຼາຍເຕີບເລີຍ ເຕັມກະລະມັງເລີຍພີ່ນ້ອງເອີຍ. ຜັກກໍໄດ້ ເຕັມກະລະມັງເລີຍ. ເຂົ້າແມ່ຕາກໍໄດ້ທີ່ ເປັນຕາແຊບ ຫອມໆ ພີ່ນ້ອງ ເຂົ້າກໍໄດ້. ແມ່ຕາກໍຊິທອດໄຟເດີບັດນີ້ພີ່ນ້ອງເນາະ ພີ່ນ້ອງເນາະ. Bébé, ça sent trop bon. Ça sent bon. Trop, trop bon. ແຟນແມ່ຕາເພິ່ນບອກວ່າທີ່ຮັກຫອມຫຼາຍວ່າຊັ້ນ. ຫອມເພິ່ນວ່າ ຖືກກິ່ນເປັນຕາແຊບ. ແຊບໆ. ແມ່ຕາຊິກຶບໄປອີກໜ້ອຍໜຶ່ງພີ່ນ້ອງ ໃຫ້ເພິ່ນຟົດດີໆ ໃຫ້ເພິ່ນເປື່ອຍໜ້ອຍໜຶ່ງ ຊີ້ນໝູເນາະພີ່ນ້ອງ ມັນຄ່ອຍແຊບ. ແຟນແມ່ຕາເພິ່ນກໍເບິ່ງໂທລະທັດ ເບິ່ງເຂົາເຈົ້າຫຼິ້ນກິລາ ເບິ່ງຫຍັງເນາະ ເບິ່ງທີວີ. ແມ່ຕາກໍເຮັດກິນເນາະພີ່ນ້ອງ. ເອົາຟົດດີໆ ແລ້ວຄ່ອຍເອົາໃສ່ເນາະພີ່ນ້ອງ. ຟົດຄັກໆ ແລ້ວກໍເອົາໃສ່ເດ້. ເພິ່ນເວົ້າເຕເລໂຟນນຳລູກເພິ່ນ ລູກສາວເພິ່ນໂທມາ. ຟົດ ຕ້າບໍ່ຢາກໃສ່ນ້ຳຫຼາຍ ຕື່ມນ້ຳອີກໜ້ອຍໜຶ່ງເນາະພີ່ນ້ອງ. ດຽວເດີ ແມ່ຕ້າເອົານ້ຳໃສ່ໜ້ອຍໜຶ່ງກ່ອນພີ່ນ້ອງ. ມາເບິ່ງກັນພີ່ນ້ອງ ນີ້ເບິ່ງກັນ ແມ່ຕ້າຕື່ມນ້ຳລົງໄປແລ້ວພີ່ນ້ອງ. ມາຊີມເບິ່ງ ນັ້ນແຫຼະ ແມ່ຕ້າກໍຊິເອົາຜັກລົງແລ້ວບັດນີ້ພີ່ນ້ອງເອີຍ. ຊີມເບິ່ງກ່ອນເນາະພີ່ນ້ອງເນາະ. ແຊບເດ້ພີ່ນ້ອງເອີຍ. ຂະໜາດບໍ່ໄດ້ໃສ່ຜັກ ແຊບ ແຊບພີ່ນ້ອງ. ແມ່ຕ້າຊິເອົາຜັກລົງເດີພີ່ນ້ອງເດີ ບັດນີ້ເດີ. ເບິດຄັກແລ້ວບໍ່? ແມ່ຕ້າຢ້ານໜັງມັນບໍ່ເປື່ອຍນະ ຢ້ານໜັງໝູນະບໍ່ເປື່ອຍ. ສາມຊັ້ນນະ ແມ່ຕ້າຊີມເບິ່ງໜັງກ່ອນ. ອັນບໍ່ເປື່ອຍມັນກໍບໍ່ແຊບເດ້ ແມ່ຕ້າບໍ່ມັກ. ເຖົ້າແລ້ວແຂ້ວກໍບໍ່ດີເນາະພີ່ນ້ອງເນາະ. ຖ້າອີກແປັບໜຶ່ງພີ່ນ້ອງເອີຍ. ມາເບິ່ງກັນບັດນີ້ພີ່ນ້ອງເອີຍ. ນີ້ ປົດລະພີ່ນ້ອງ. ຕ້າຕື່ມນ້ຳອີກໜ້ອຍໜຶ່ງ ເພາະໜັງເພິ່ນບໍ່ທັນເປື່ອຍ. ບັດນີ້ແມ່ຕ້າກໍຊິເອົາຜັກລົງພີ່ນ້ອງເອີຍ. ໄດ້ແລ້ວ ແມ່ຕ້າກໍຊິເອົາຜັກລົງພີ່ນ້ອງນີ້. ເບື້ອງດຽວພີ່ນ້ອງ ນີ້ແມ່ຕ້າເອົາຜັກລົງ. ໃສ່ຜັກກະຫຼາຍແຊບເນາະພີ່ນ້ອງເນາະ. ໃສ່ຜັກໃສ່ເຫັດ ພີ່ນ້ອງເອີຍ. ຕັ້ງໃຈວ່າຊິເຮັດປັນແຟນກິນ ເພິ່ນພັດບໍ່ກິນຜັກ ເພິ່ນວ່າຄັນມີຜັກແລ້ວເພິ່ນບໍ່ປານໃດ. ແຕ່ວ່າມັກຜັກເນາະພີ່ນ້ອງ ຄັນເຮົາບໍ່ກິນຜັກມັນກໍບໍ່ຄັກເນາະ. ເນາະ ມີທັງຜັກຂຽວຜັກຂາວ ມີເບິດພີ່ນ້ອງເອີຍ. ຂາດກະຮອດ ໃສ່ກະຮອດມັນກໍຊິຄັກ. ບໍ່ໄດ້ໄປຕະຫຼາດ ໄປກໍລືມພີ່ນ້ອງ. ກຶບໄປກ່ອນເນາະພີ່ນ້ອງ ຖ້າໜ້ອຍໜຶ່ງ. ເຫັນບໍ່ພີ່ນ້ອງ ສີສັນບໍ່ເປັນຕາແຊບປານໃດເນາະພີ່ນ້ອງ ເພາະວ່າມີແຕ່ຂຽວກັບຂາວ ມັນບໍ່ມີສີແດງກັບສີເຫຼືອງນຳເນາະພີ່ນ້ອງ. ຄັນມີແດງກັບເຫຼືອງ ຂຽວກັບຂາວປົນກັນນີ້ຊິງາມພີ່ນ້ອງເອີຍ. ແຕ່ວ່າມັນເຄື່ອງມັນມີສ່ຳນີ້ເນາະພີ່ນ້ອງ ກໍບໍ່ເປັນຫຍັງ ແຊບຄືເກົ່າພີ່ນ້ອງຈ໋າ. ເຖິງແມ່ນສີສັນບໍ່ໜ້າທານ ແຕ່ລົດຊາດກໍແຊບພີ່ນ້ອງເອີຍ. ເຫັນບໍ່? ແຊບພີ່ນ້ອງເອີຍ ແຊບຄັກອີ່ຫຼີ. ກິນກັບເຂົ້າເຈົ້າຮ້ອນໆ ບັດນີ້ພີ່ນ້ອງ. ປ່ອຍໃຫ້ຟົດໜ້ອຍໜຶ່ງກ່ອນເນາະພີ່ນ້ອງເນາະ ຈັກໜ້ອຍກໍໄດ້ລະພີ່ນ້ອງ. ຟົດໜ້ອຍໜຶ່ງ ຟົດຜັກສຸກກ່ອນ ຖ້າແປັບພີ່ນ້ອງເອີຍ. ເຫັນບໍ່ ຕາແຊບຢູ່ເດີພີ່ນ້ອງເອີຍເນາະ. ມາ ບັດນີ້ມາເບິ່ງກັນພີ່ນ້ອງ ຄືຊິໄດ້ລະບັດນີ້ພີ່ນ້ອງເອີຍ ເຫັນບໍ່? ເປັນຕາແຊບຢູ່ເດີພີ່ນ້ອງເອີຍ ສີສັນກໍໄດ້ເນາະ. ຂົ້ວຜັກໃສ່ໝູສາມຊັ້ນພີ່ນ້ອງເອີຍ ຂາວກັບຂຽວຄືວ່າຫັ້ນແຫຼະພີ່ນ້ອງ ເຫັນບໍ່? ຕາແຊບຢູ່ພີ່ນ້ອງ ເຫັນບໍ່? ຂາວກັບຂຽວກໍເປັນຕາກິນຂອງແມ່ຕ້າຢູ່ດອກພີ່ນ້ອງ. ແຊບໆ ພີ່ນ້ອງ ນົວໆ ກິນກັບເຂົ້າເຈົ້າພີ່ນ້ອງເອີຍ ແຊບຫຼາຍເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ຂົ້ວຜັກ ຊິບໍ່ມີແດງກັບເຫຼືອງກໍບໍ່ເປັນຫຍັງ ມີແຕ່ຂາວກັບຂຽວກໍແຊບຄືເກົ່າຫັ້ນແຫຼະພີ່ນ້ອງເນາະ. ຂົ້ວຜັກໃສ່ໝູສາມຊັ້ນ ຝີມືແມ່ຕ້າເອງພີ່ນ້ອງເອີຍ. ຊີມກ່ອນເດີພີ່ນ້ອງ ຊີມແລ້ວກໍຊີມ ແຊບພີ່ນ້ອງເອີຍ ຄັກ. ຄັກໆໆໆ. ບັດນີ້ແມ່ຕ້າກໍຊິມາດາດໝູໃຫ້ແຟນ ບັດນີ້ບໍ່ແມ່ນດາດ ປີ້ງໝູສາມຊັ້ນຄືເກົ່າແຫຼະພີ່ນ້ອງ. ນີ້ແມ່ຕ້າກໍຊິກຽມໝໍ້ ປ່ຽນເພິ່ນ ເຂົ້າກໍແລ້ວແລ້ວພີ່ນ້ອງເອີຍ. ເຂົ້າແມ່ຕ້າກໍຫຸງສຸກຮຽບຮ້ອຍ ແລ້ວກໍພ້ອມເສີບແລ້ວພີ່ນ້ອງ. ເຫັນບໍ່ ເຂົ້າກໍເນາະພີ່ນ້ອງເນາະ. ກໍຊິມານັ້ນໃຫ້ຜົວ ບັດນີ້ທອດໝູໃຫ້ຜົວ. ໄຟແມ່ຕ້າກໍຊິມອດ ປິດໄປອີກໜ້ອຍໜຶ່ງກ່ອນ ເອີບ ປິດໄວ້ໃຫ້ມັນຫົບແລ້ວພີ່ນ້ອງ ເອີບ. ແມ່ຕ້າກໍຊິມາດາດໝູສາມຊັ້ນໃຫ້ແຟນ ບັດນີ້ພີ່ນ້ອງ. ມອດໄຟໄດ້ບັດນີ້ ເອີບ. ເອົ້າ ເປັນຫຍັງຂ້ອຍບໍ່ຈື່ເຕົາຕົວເອງວະພີ່ນ້ອງເອີຍ. ຄຶບແລ້ວເນາະພີ່ນ້ອງເນາະ. ຊິດາດໝູເດ້ ໝູກໍແມ່ຕ້າເອືອບໄວ້ຫັ້ນແຫຼະພີ່ນ້ອງເດ້. ໝູສາມຊັ້ນນີ້ເອືອບໃຫ້ເພິ່ນ ດາດໝູສາມຊັ້ນໃຫ້ເພິ່ນ ບໍ່ກິນແລ້ວກໍກິນກັບພິດຊາເພິ່ນຫັ້ນແຫຼະພີ່ນ້ອງ. ພິດຊາກໍເຫຼືອຢູ່ມື້ວານນີ້. ເອີຍ ເປັນຕາກິນເດ້ ຫອມເດ້. ແຊບຄັກພີ່ນ້ອງຈ໋າ. ເອົາ ສຳລັບຄລິບນີ້ແມ່ຕ້າກໍຊິຂໍຈົບບັນຍາກາດໄວ້ສ່ຳນີ້ເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ບໍ່ວ່າກັນເນາະ. ເຖິງຖ້າຜິດພາດປະການໃດ ແມ່ຕາກໍຂໍໂທດຂໍອະໄພເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປແລ້ວ ບາຍບາຍ. ໂຊກດີລ່ຳລວຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ໂຊກດີຕະຫຼອດໄປເດີພີ່ນ້ອງເດີ. ອີກໜຶ່ງແມ່ຕາກໍຂອບມົກຂອບໃຈນຳທຸກທ່ານທີ່ເຂົ້າມາຮັບຊົມ ແລ້ວກໍກົດຕິດຕາມເປັນກຳລັງແຮງໃຈໃຫ້ແມ່ຕາເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ.